ຮະ ບໍ່ມີຫຍັງດອກ ເກັບຫອຍເມືອເລີຍຊະພີ່ນ້ອງເອີຍ. ເດ້ ລາວຍິງຫັ້ນເດ້ນີ້ ເຫັນບໍ່? ຫັ້ນເຫັນບໍ່? ແມ່ຕູ້ເພິ່ນຕົກປາຢູ່ພຸ້ນນີ້. ທັກທາຍສະບາຍດີພີ່ນ້ອງທີ່ເຂົ້າມາຕິດຕາມຮັບຊົມ. ນີ້ບ່າວຈັນອອກມາຂວາງແຫເດີ ມາຫວ່ານແຫ ເພາະວ່າມື້ຄືນນັ້ນຝົນຕົກພີ່ນ້ອງເອີຍ ແລ້ວກະນ້ຳກໍບໍ່ໄດ້ຂຶ້ນຫຼາຍດອກ ແຕ່ວ່າບ່າວຈັນອອກໄປຢູ່ຂ້າງເຮືອນບ່າວຈັນ ຂ້າງຄອງແຄມໜອງຫັ້ນນະ ແຕ່ວ່ານ້ຳຂຶ້ນຍຶງໝົດ ແຕ່ວ່າບໍ່ມີບ່ອນຂວາງກັບມາ. ດຽວນີ້ທາງຫຼັງບ່ອນປາຜັກຕົບ ມື້ກ່ອນໆ ບ່າວຈັນມາເທື່ອໜຶ່ງສອງເທື່ອເດ້. ດຽວນີ້ນ້ຳກໍຂຶ້ນຫຼາຍຢູ່ເນາະ ໄປ ແລ້ວກໍເອົາໄວ້ເທົ່າກັບການຫາກິນ ເຮົາກໍບໍ່ເອົາຫຍັງມາດອກ ນີ້ມີແຕ່ແຫຜືນດຽວນີ້ແຫຼະພີ່ນ້ອງເອີຍ. ໄປ ໄປລໍຕິດຕາມຮັບຊົມນຳບ່າວຈັນເບິ່ງວ່າຈະໝານບໍ່ຫັ້ນນະ ຈະມີບ່ອນຂວາງບໍ່ ຫຼືບໍ່ມີ ກໍໄປເບິ່ງນຳກັນເນາະພີ່ນ້ອງເນາະ. ໄປ ໄປ ນີ້ເບິ່ງແມ ເຫັນບໍ່ ໜອງນີ້ນ້ຳຂຶ້ນໝົດແລ້ວພີ່ນ້ອງເອີຍ. ແຕ່ບ່າວຈັນກໍຈະເລີ່ມຂວາງບ່ອນເກົ່ານີ້ໄດ້ ນີ້ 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 ໂອ້ ນາລັອກນີ້ຍັງບໍ່ໄຖເທື່ອ ບ່ອນອື່ນເຂົາເຈົ້າໄຖໝົດແລ້ວໄດ໋ພີ່ນ້ອງເອີຍ ເຂົາເຈົ້າໄຖແລ້ວກໍ ແຕ່ວ່າຍັງບໍ່ໄດ້ລົງເຂົ້າເທື່ອພີ່ນ້ອງ. ແຕ່ນາລັອກນີ້ຍັງບໍ່ໄຖແຖວນີ້ນະ ພວກລາວສູງທາງນັ້ນກໍສະພັດໄຖລະ. ນີ້ ນີ້ ບ່ອນຂວາງແຫກໍປະມານນີ້ນະພີ່ນ້ອງ ນີ້ ນີ້ ນັ້ນ ໂອ້ ນ້ຳໃສໆ ນ້ຳບໍ່ຂຸ່ນ ສ່ວນຫຼາຍບໍ່ຄ່ອຍຖືກນະພີ່ນ້ອງເອີຍ. ໂອ້ ນ້ຳໃສ ນ້ຳໃສພີ່ນ້ອງເອີຍ ນ້ຳບໍ່ຂຸ່ນ. ຄິດວ່າຝົນຕົກແລ້ວກໍນ້ຳຂຸ່ນບໍ່ຫັ້ນແຫຼະ ນ້ຳບໍ່ຂຸ່ນບໍ່ຄ່ອຍຖືກເດີ. ນັ້ນ ນັ້ນ ເບິ່ງແມ ນ້ຳໃສແທ້ ໂອ້ຍ ມີແຕ່ປາຊິວເອີຍ. ແລ້ວແຫຼະພີ່ນ້ອງ ບໍ່ໄດ້ກິນລະ. ຄິດວ່ານ້ຳຂຸ່ນບໍ່ ແຖວບ່າວຈັນຢູ່ນີ້ນ້ຳຂຸ່ນໝົດເດ້. ບໍ່ໝານປາກະຈະໄດ້ເລາະເກັບຫອຍເມືອແລ້ວ ຫອຍມີຢູ່. ບ້າ ນ້ຳຂຸ່ນນີ້ ນີ້ ເບິ່ງແມ ປາກໍຮູ້ວ່າເຮົາມາແລ້ວກໍມັນກໍແລ່ນໄປວຶບເລີຍ ເຫັນບໍ່? ນີ້ ບ່າວຈັນມາສອງເທື່ອແລ້ວໄດ໋ບ່ອນນີ້ນີ້. ໂອ້ ບໍ່ໝານ ບໍ່ໝານພີ່ນ້ອງເອີຍ. ໂອ້ ມາສີ່ຖ້ຽວແລ້ວບາດນີ້ພີ່ນ້ອງເອີຍ. ນ້ຳໃສ ນ້ຳໃສ ນ້ຳບໍ່ຂຸ່ນ. ແລ້ວ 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 ແລ້ວ. ອໍ ແຖວນັ້ນກໍເຂົາກໍສີດຫຍ້າແລ້ວກໍຕາຍໝົດ ແຕ່ວ່າຍັງບໍ່ໄດ້ໄຖ. ໂອ້ ຕາຍ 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 ນີ້ ນີ້ ປານະ ມີແຕ່ຫອຍໜ່ວຍໃຫຍ່ໆ. ອູ້ ແຕ່ວ່າບໍ່ກ້າກິນເດີ ເຂົາສີດຢາ ພີ່ນ້ອງກິນບໍ່ໄດ້. ນີ້ ເຫັນບໍ່ ເຂົາສີດຢາຂ້າຫຍ້າໝົດ. ໂອ້ ກິນບໍ່ໄດ້ແຫຼະແບບນີ້. ຮຸ້ຍ ອາໂທ້ ນີ້ ຫຍ້າຕາຍໝົດ. ໄປ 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 ພີ່ນ້ອງເອີຍ ບໍ່ໝານແລ້ວ ມື້ນີ້ມາສີ່ຖ້ຽວແລ້ວພີ່ນ້ອງ ມາສີ່ຖ້ຽວ ມາສີ່ຖ້ຽວ ພີ່ນ້ອງເອີຍ. ຄັນນ້ຳຂຸ່ນນີ້ກໍພໍໄດ້ກິນຢູ່ ອັນນີ້ນ້ຳໃສໂພດ. ຫັ້ນ ຫັ້ນ ນ້ຳກໍເຂົ້າແລ້ວ ບັດນີ້ນ້ຳກໍມາແລ້ວໄດ໋ ບ່ອນນີ້ເລີ່ມມາແລ້ວພີ່ນ້ອງເອີຍ. ນີ້ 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 ແຕ່ກໍບໍ່ໄດ້ແຮງນີ້ ເລີ່ມເຂົ້າລະບ່ອນນີ້ນະ. ຫັ້ນ ເລີ່ມເຂົ້າລະນ້ຳນະ. ໂອ້ ນີ້ ແຕ່ວ່າປານີ້ສາມາດຂຶ້ນມາຢູ່ໄດ້ເລີຍໄດ໋ນີ້. ໄມ້ບັກຫຼາຍໆ ເບິ່ງເຫັນບໍ່? ໂອ້ ນີ້ ນີ້ ເຈົ້າຂອງໃສ່ບ່ອນນີ້ເບິ່ງກ່ອນ ພີ່ນ້ອງເອີຍ ເບິ່ງເດີ. ບໍ່ໄດ້ກິນດອກພີ່ນ້ອງເອີຍ. ຍັງບໍ່ໄດ້ປາພໍໂຕ ໄປຂວາງຢູ່ຫັ້ນບາດໜຶ່ງກ່ອນ ແລ້ວກໍຈະໄປຂວາງຢູ່ພຸ້ນຫັ້ນບາດໜຶ່ງ ຍັງເຫຼືອສອງບາດດອກ. ເອີ ແມ່ນນ້ຳໃສດອກນີ້ ເບິ່ງແມ ຫ້ວຍນ້ຳກໍບໍ່ແມ່ນຫ້ວຍເດ້ ມັນໄຫຼມາຈາກຄອງຕົວເທິງຫັ້ນເດ້ນີ້. ມັນໜ້ານະ ມັນໃຫຍ່ເດ້ ຕົວນີ້ກໍໄດ້. ໂອ້ ນີ້ນົກ ນົກຍັງໃຫຍ່ຢູ່ ບໍ່ແມ່ນນົກຂຸ້ມ ຫຼືວ່ານົກອັນນ່າ ນົກອີຕຸ່ມບໍ? ຕົວໃຫຍ່ເດ້ ບິນໄປ. ນີ້ ບ່ອນນີ້ກໍເປັນແນວນີ້ໝົດ ມັນຈະຂວາງແຫໄດ້ບໍ່ ບ່ອນນີ້ກໍ ບ່ອນນີ້ກໍບໍ່ໄດ້ພີ່ນ້ອງເອີຍ ມີແຕ່ຫຍ້າ ມີແຕ່ຕອງ ຂວາງແຫໄດ້ແນວໃດບາດນີ້ນະ. ໂອ້ ນະ ບໍ່ມີບ່ອນຂວາງ ຂວາງບໍ່ໄດ້ດອກພີ່ນ້ອງ ບ່ອນນີ້ນະ. ມາສີ່ທ່ຽວ ບໍ່ໄດ້ປາພໍໂຕພີ່ນ້ອງເອີຍ. ອ້າຍ ກວນເມົາຈົນມາແລ້ວ ບ່ອນນີ້ກໍໄດ້. ບ່ອນນີ້ມີອັນນ່າ ໄຂ່ນົກ ນົກອອກແລ້ວບໍ່? ກ່ອນບ່າວຈັນມາກຳລັງເປັນໄຂ່ ດຽວນີ້ນີ້ເປັນໂຕແລ້ວພີ່ນ້ອງເອີຍ. ນັ້ນໆໆ ນັ້ນເຫັນບໍ່? ນັ້ນ ນ້ອຍໆແດງໆໄວ້ນີ້ນະ. ນີ້ພີ່ນ້ອງ ນີ້ ສາມໂຕ ສີ່ໂຕ ໜຶ່ງ ສອງ ສາມ ສີ່ໂຕພີ່ນ້ອງ ມີສີ່ໜ່ວຍເດ້. ນີ້ ນົກສ່ຳປູມືນະ ນ້ອຍໆໄວ້ ໄປ. ໂອ້ ບໍ່ໄດ້ກິນກໍຢ່າວ່າກັນເດີພີ່ນ້ອງເອີຍ ບ່າວຈັນກໍມາຫາຢູ່ຫາກິນ ກໍຄິດວ່າໜ້າຊິໄດ້ກິນຫັ້ນແຫຼະ ວ່າຟ້າວແລ່ນອອກມາຄົນດຽວໄດ໋ ຄິດວ່າບໍ່ມີໃຜມາບໍ່ຮູ້ແຫຼະ ສຸດທ້າຍເຂົາກໍບໍ່ມາດອກ ແຕ່ວ່າຫາກບໍ່ມີປາຊື່ໆ ບໍ່ມີປາ ນ້ຳບໍ່ຂຸ່ນ ບໍ່ເຂົ້າທ່າເລີຍ. ໂອ້ ກໍແຕ່ມາຊົມວິວບັນຍາກາດຊະເນາະພີ່ນ້ອງເນາະ ເພາະວ່າເຮົາກໍຢູ່ໄກເດ້ ອອກມານີ້ຄິດວ່າເບິ່ງແມ ນ້ຳຂຶ້ນຫຼາຍເອົາແທ້ວ່າ ແຖວນີ້ນະ ເມື່ອກ່ອນມາກໍ ຫ້ວຍ ປິງຄົບຊ້ຳ ໄປຮອດເຮືອນຈຶ່ງຮູ້ ປິງນ້ອຍສ່ຳໄມ້ທູນີ້ແຫຼະ. ຍັງໄປເບິ່ງແຕ່ບາດດຽວນີ້ກ່ອນ ບາດດຽວນີ້ບໍ່ມີບ່ອນຂາຍ ແລ້ວກໍກັບເຮືອນເລີຍເດ້ພີ່ນ້ອງເອີຍ. ໂອ້ ຢູ່ນີ້ກໍບໍ່ເປັນຕາຂວາງພີ່ນ້ອງເອີຍ ບໍ່ໄດ້ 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 ບໍ່ຂວາງແລ້ວພີ່ນ້ອງ ກັບຊະ ໄປ ໄປຊອກເກັບຫອຍເບິ່ງກ່ອນພີ່ນ້ອງເອີຍ ໄດ້ຫຍັງກໍເກັບໄປເລີຍພີ່ນ້ອງ. ໄປ ລອເກັບຫອຍເບິ່ງກ່ອນ ມີບໍ່? ແຕ່ວ່າທາງນັ້ນບໍ່ກ້າເອົາເດີພີ່ນ້ອງເອີຍ ອັນ ມີຫຼືບໍ່ມີກໍບໍ່ຈັກລະພີ່ນ້ອງເອີຍ ເມື່ອກ່ອນມີຫຼາຍເດ້ ນີ້ ຮະ ບໍ່ມີຫຍັງເດີ ເກັບຫອຍເມືອເລີຍຊະພີ່ນ້ອງເອີຍ. ໂອ້ ນີ້ ໃຫຍ່ຢູ່ ນີ້ ເຫັນບໍ່? ນີ້ ເອີຍ ເອີຍ ມັນຟູຂຶ້ນມານີ້ນະ. ອໍ ນ້ຳຂຶ້ນຫຼາຍຢູ່. ນ້ຳໃສໂພດ. ຄັນນ້ຳຂຸ່ນນີ້ພີ່ນ້ອງ ປານະອອກດີເດີ ລໍຖ້າບາດໜ້າກ່ອນເນາະ ບາດໜ້າມື້ໃດນ້ຳຂຸ່ນແລ້ວກໍ ແຕ່ວ່າກ່ອນຈະນ້ຳຂຸ່ນນະແມ່ນຝົນຕົກຫຼາຍ ເມັດມື້ພຸ້ນແຫຼະພີ່ນ້ອງເອີຍ ຕົກເມັດມື້ເລີຍຈຶ່ງມານີ້. ແນ່ນອນລະ ນີ້ຫອຍນະ ຄວາມໃຫຍ່ນະເບິ່ງແມ ໂອ້ ນັ້ນ ໃຫຍ່ສຸດພີ່ນ້ອງເອີຍ. ໄປເກັບຢູ່ທາງອັນເບົາຈັນເດີ ຢູ່ແຄມຂອງຫັ້ນມີ ພີ່ນ້ອງເອີຍ ພໍໄດ້ອັນນ່າ ກ້ອຍມື້ແລງ ພໍໄດ້ໃສ່ຕຳ. ອໍ ນີ້ ນ້ຳກໍມື້ຄືນນີ້ແຫຼະຂຶ້ນມານະ ແຕ່ວ່າບໍ່ຂຸ່ນຊື່ໆ. ຂີ້ນາງນີ້ໃຫ້ມັນໄຫຼອອກໄປກ່ອນພີ່ນ້ອງ ໄຫຼອອກໄປແລ້ວກໍນ້ຳໃໝ່ເຂົ້າມາຈັ່ງປາຈະຢູ່. ໜ່ວຍບໍ່ໃຫຍ່ປານໃດ. ມັນອັນນັ້ນໄປຖົງນີ້. ປະມານ 10 ປາຍໜ່ວຍ. ໄປເກັບຢູ່ເຮືອນທາງບ່າວຈັນກ່ອນ. ຂໍອະນຸຍາດຕັດພາບຈາກບ່ອນນີ້ແລ້ວກໍໄປຫາເກັບຫອຍກັນເດີ. ມາຂວ້າງແຫ ແຫສາມສີ່ບາດຂວ້າງບໍ່ບານ ເປັນແຕ່ຂີ້ເຫຍື້ອຂີ້ຫຍ້າໝົດພີ່ນ້ອງເອີຍ. ບາດໜ້າຈຶ່ງຈະມາອີກ ໃຫ້ມັນນ້ຳຂຸ່ນກ່ອນ. ພີ່ນ້ອງ ມື້ເຊົ້າຍ່າງອອກມາວ່າຊິມາຫວ່ານແຫ ແຕ່ວ່ານ້ຳເຕັມຄອງໝົດພີ່ນ້ອງເອີຍ ກໍຫວ່ານບໍ່ໄດ້ແລ້ວນີ້. ເອີຍ ບໍ່ຫັ້ນກໍທາງກໍກິດແລ້ວນີ້. ນີ້ ຢູ່ພຸ້ນກໍແມ່ຕູ້ ເພິ່ນຕົກປາໄດ້ພີ່ນ້ອງເອີຍ. ຫັ້ນເຫັນບໍ່ ແມ່ຕູ້ເພິ່ນຕົກປາຢູ່ພຸ້ນນີ້. ໜ້າຈະແມ່ນນ້ຳຫັ້ນມັນ ເຂົາອັດທາງພຸ້ນ ແລ້ວຈະແມ່ນມັນ ນ້ຳຫັ້ນມັນບໍ່ໄຫຼລົງ ມັນຍຶງຂຶ້ນມານະ. ເອີ ບໍ່ຊັ້ນ ຝົນຕົກຊ່ຳນີ້ ນ້ຳຊ່ຳນີ້ ມັນກໍຕ້ອງໄຫຼລົງຫັ້ນລະ. ອັນນີ້ມັນຕັນຢູ່ທາງພຸ້ນຄືເກົ່າລະ ຕາມໂດຍທາງພຸ້ນລະ. ຕູ້ເພິ່ນຖາມວ່າເພິ່ນຕົກປາແລ້ວນ້ຳບໍ່ໄຫຼລົງ. ວ່າຈັ່ງກໍຕັດພາບແລ້ວມາເກັບຫອຍທາງພີ້ເລີຍ. ໝານບໍ່ຕູ້? ໂອ້ ວ່າແລ້ວ ມື້ເຊົ້າຂ້ອຍກໍຈັບແຫມາຢູ່ ມາເບິ່ງ ເອີຍ ຄືວ່າຈັ່ງຊີ້ວ່ານ້ຳບໍ່ໄຫຼໄປບໍ່ໄຫຼມາ ມີແຕ່ອັ່ງຢູ່ນີ້. ເອີຍ ອອກມາເກັບຫອຍກ່ອນ ບໍ່ມີແນວກິນ ເກັບຫອຍໄປແກ້ມຊະລະ. ເກັບຫອຍກ່ອນພີ່ນ້ອງ. ອຸ້ຍ ອຸ້ຍ ເດີ ບໍ່ໃຫຍ່ດອກ. ແມ່ຕູ້ກໍຈົ່ມຢູ່ ບໍ່ມີໂຕແຫບຈັກໂຕເລີຍ ມັນບໍ່ໄດ້ໝານມາແຕ່ເຊົ້າ ເພິ່ນລະ ເພິ່ນນະ ເພິ່ນລະແຕ່ລະເທື່ອເພິ່ນມັກມາຕົກປາ ອັນນັ້ນ ບ່າວຈັນມາຂວ້າງແຫມາ ແມ່ ຄັນຝົນຕົກນີ້ມີແຕ່ເພິ່ນລະມາປະຈຳຢູ່ນີ້. ເອົາ ເກັບຫອຍກ່ອນພີ່ນ້ອງ ນັ້ນກໍຢ່າ ພໍໄດ້ອັນນ່າ ຈ້ຳແຈ່ວ. ມື້ເຊົ້າກໍບ່າວຈັນກໍມາເທື່ອໜຶ່ງ ແຕ່ວ່າເຫັນຫຼາຍ ດຽວນີ້ແດດຮ້ອນແລ້ວມັນລົງພື້ນອີກລະ. ເອົາຕົວນ້ອຍບໍ່ ເອົາຕົວໃຫຍ່ໜຶ່ງ. ພີ່ນ້ອງ ນີ້ເຂົາຍິງກົບນະ ກົບຟູມານີ້ລະພີ່ນ້ອງເອີຍ. ອຸ້ຍ ເຫັນບໍ່ ປານກັບຄົນນ້ອຍນີ້. ໂອ້ ເນົ່າແລ້ວບໍ່? ໂອ້ ເນົ່າແລ້ວພີ່ນ້ອງເອີຍ ເສຍດາຍນີ້. ມີຜູ້ໜຶ່ງອັນ ມື້ວານມື້ຊືນເດ້ ລາວຍິງຫັ້ນເດ້ນີ້ ເຫັນບໍ່? ປາດໂທ້ ເສຍດາຍເນາະ. ນັ້ນ ບັກໃຫຍ່ໆ ພີ່ນ້ອງ ກົບເນີ ຜູ້ດຽວກິນນີ້ບໍ່ໝົດຊ້ຳພີ່ນ້ອງເອີຍ. ໂອ້ ເອົາຖິ້ມໃສ່ໜອງນີ້ຄືເກົ່າຊະພີ່ນ້ອງ. ນັ້ນ ປາດກັບຄົນນ້ອຍຕົກໃສ່ນ້ຳພີ່ນ້ອງ. ໄດ້ຍິນມື້ນັ້ນລາວຍິງຢູ່ປຶ້ມບາດໜຶ່ງຫັ້ນນະ. ເຂົາຢູ່ເຮືອນໃກ້ໆນີ້ແຫຼະ ລາວມັກມາຈອບຍິງກາງຄືນເດ້. ໂອ້ຍ ມື້ບໍ່ໄດ້ກິນກໍບໍ່ໄດ້ກິນແທ້ໆ ພີ່ນ້ອງ ຫາຢູ່ຫາກິນກໍໄດ້. ເກັບຫອຍຊະ ກໍຫອຍນີ້ພໍໄດ້ກິນຢູ່ ຢູ່ກາງນາກໍມີໄດ໋ພີ່ນ້ອງ ຢູ່ນາກໍໄດ້. ອ້າຍ ກົບຫັ້ນເນາະ ໃຫຍ່ແທ້ໃຫຍ່ວ່າ ຄົນດຽວກິນບໍ່ໝົດຊ້ຳ. ອ້າຍ ມີຂ່າວ ມຶງມາເຮັດຫຍັງ? ລົງເກັບຫອຍບໍ່? ລາວຍິງກໍເລີຍຈະແມ່ນອັນນ່າ ກົບຫັ້ນໂດດໃສ່ນ້ຳນະພີ່ນ້ອງ. ເຫັນບໍ່ ທາງບ່ອນນີ້ກໍຕັນໝົດເລີຍພີ່ນ້ອງ. ນີ້ ນີ້ ເບິ່ງແມ່ນ້ຳນະ ນ້ຳບໍ່ໄຫຼເດ້ພີ່ນ້ອງ. ນ້ຳມັນຢູ່ຊື່ໆ ບໍ່ນິ່ງບໍ່ຕິງຫຍັງເລີຍພີ່ນ້ອງເອີຍ ນ້ຳມັນນະ. ໂອ້ ຫອຍກໍຫາກມີຢູ່ ແຕ່ບໍ່ໃຫຍ່ຫັ້ນນະ ບໍ່ໂຕໃຫຍ່ນະ. ນີ້ ອຶດ ຟັງເດີ ບ່ອນນີ້ນະ ລົງບໍ່ໄດ້ພີ່ນ້ອງ ເກັບຕາມນີ້ແຫຼະນີ້. ໄດ້ຫອຍຕົ້ມແລ້ວກໍຢ່າລະ. ເກັບກ່ອນ ເກັບກ່ອນພີ່ນ້ອງ ເ ກັບກ່ອນ ເກັບກ່ອນ ເກັບກ່ອນ. ເອີຍ ມີຂ່າວໄປກ່ອນແລ້ວ ໄປເລາະເອົານັ້ນ ຫອຍຈົມລົງນ້ຳໝົດລະ. ຫອຍນີ້ກໍສະຫຼາດໄດ໋ ເວລາຄົນມາແລ້ວຈົມລົງນ້ຳເລີຍໄດ໋. ນີ້ເຫັນບໍ່? ນີ້ ມັນມານັ້ນ. ນີ້ ໂອ້ ບ່ອນນີ້ເລິກເວີຍ ບ່ອນນີ້ເບິ່ງໄໝ ພີ່ນ້ອງ ຮອດຫົວເຂົ່າພີ້ເລີຍ. ໂອ້ ຫອຍມາກິນກາບໜໍ່ຢູ່ນີ້ພີ່ນ້ອງ ເຫັນບໍ່? ເຂົາປອກໜໍ່ຢູ່ນີ້ນະ ມັນກິນກາບໜໍ່. ອ້າວ ໄດ້ໜ້ອຍດຽວພີ່ນ້ອງ ສ່ຳນີ້ກໍພໍລະ. ໄປເບິ່ງຫອຍກ່ອນ ໄດ້ຫຼາຍບໍ່ ສ່ຳໃດ ພໍໄດ້ຢູ່ໄດ້ກິນບໍ່? ອໍ ຕູ້ເພິ່ນກໍ ໂອ້ຍ ພີ່ນ້ອງ ນີ້ ເຮັດເໜືອນີ້ແຫຼະ ໄດ້ພໍກິນຢູ່. ໜ່ວຍໃຫຍ່ກວ່ານີ້ ໜ່ວຍໃຫຍ່ໆນີ້ແຫຼະ. ຮະ ນີ້ ພີ່ນ້ອງ ໄດ້ປະມານສ່ຳນີ້ແຫຼະຫັ້ນ ພີ່ນ້ອງເອີຍ. ເອົາ ຂໍຂອບອົກຂອບໃຈເດີ ທີ່ເຂົ້າມາເບິ່ງຕິດຕາມ ແລະ ຮັບຊົມນະ ພີ່ນ້ອງ. ໄປຫາປາບໍ່ໄດ້ກິນ ແລ້ວກໍເລີຍວ່າເກັບຫອຍມາກິນຫັ້ນນະ. ໄດ້ຫຍັງກໍເອົາໄປນະ ອອກໄປແລ້ວກໍຖືວ່າພໍໃຫ້ມັນຄຸ້ມຄ່ານະ ພໍໄດ້ກ້ອຍ ພໍໄດ້ກ້ອຍ ພໍໄດ້ແຈ່ວ ພໍໄດ້ຈ້ຳແຈ່ວ ພີ່ນ້ອງເອີຍ. ເອົາ ຂໍຂອບອົກຂອບໃຈທີ່ມາເບິ່ງແລ້ວ ກໍຝາກໄລ ຝາກແຊ ຝາກຕິດຕາມເດ້. ກໍບໍ່ໄດ້ຫຍັງດອກພີ່ນ້ອງເອີຍ ມາກໍມີແຕ່ເກັບຫອຍ ແລ້ວກໍເຈີກົບ. ໂອ້ ກົບກໍໃຫຍ່ຊ່ຳພີ້ລະພີ່ນ້ອງ. ໂອ້ຍ ເຂົາຖືກຍິງຕາຍນະ. ເອົາ ບາຍບາຍ ພົບກັນຄລິບໜ້າພີ່ນ້ອງ.